ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມື້ນີ້ທິບມາທີ່ຕຳປອງໂຄກ ບ້ານຕຳປອງໂຄກ ເມືອງຊົນນະບູລີ ແຂວງສະຫວັນນະເຂດ ພີ່ນ້ອງ ຫຼືວ່າບ້ານບ່າວປັ້ນ ເຊິ່ງບ່າວປັ້ນນີ້ເປັນຄົນຮັກຄົນແພງກັບພໍ່ທິບເນາະ ເພິ່ນເຮັດງານບຸນລະປືບ ກໍເລີຍວ່າມາຮ່ວມນຳເພິ່ນ ເພິ່ນເຊີນແລ້ວກໍມາ. ເບິ່ງພີ່ນ້ອງ ງານບຸນລະປືບຢູ່ທີ່ນີ້ ເພິ່ນກໍຊິມີຄົນມາຂາຍຄືກັນເນາະ ຂາຍເຄື່ອງຂາຍຂອງ. ນີ້ທາງພີ້ ຈັກເພິ່ນມາແຕ່ຊິໃດເນາະ. ເອົາ ກໍແນວເວົ້າກັນແຫຼະເນາະ. ມີອາຫານການກິນ ນີ້ມີນ້ຳຂາຍ ແລ້ວກໍຢູ່ບ່ອນນີ້ຈະເປັນບ່ອນອັນນ່າລະປືບເນາະແມ່ ບ່ອນລະປືບ. ນີ້ ຈັກໜ້ອຍເຮົາຊິລົງໄປເບິ່ງ ແຕ່ວ່າຕອນນີ້ເຮົາໄປໂມບຸນນຳເພິ່ນກ່ອນ. ຢູ່ບ່ອນນີ້ກໍຈະມີຮ້ານຂາຍເຄື່ອງນີ້ເດ້ ນີ້ ອີ່ຫຼ້າຂາຍເຄື່ອງ. ລະປືບນີ້ກໍຄືເປັນງານບຸນທີ່ເຮົາເຄີຍໄປເບິ່ງຫັ້ນແຫຼະພີ່ນ້ອງ ເຂົາເຈົ້າກໍຊິເຮັດແບບຫຼາຍໆເຮືອນເນາະ. ບາງຄົນວ່າ ອັນເພິ່ນລົ້ມງົວຫຼາຍໂຕຊິກິນໝົດບໍ່ ແປວ່າພີ່ນ້ອງເຮືອນໃຜເພິ່ນກໍຊິມາເຮືອນຜູ້ນັ້ນໄດ໋. ຄືສົມມຸດວ່າເຮືອນຫຼັງນີ້ເນາະ ພີ່ນ້ອງລາວກໍຊິມາເຮືອນລາວ ເຮືອນຫຼັງອື່ນຫັ້ນນະ ພີ່ນ້ອງຂອງຜູ້ນັ້ນກໍຊິໄປເຮືອນເຂົາເຈົ້າ ເຫັນບໍ່? ນີ້ ອັນນີ້ກໍອີກເຮືອນຫຼັງໜຶ່ງເນາະ ເຂົາເຈົ້າກໍຊິ ພີ່ນ້ອງແຕ່ລະໝູ່ບ້ານ ແຕ່ລະບ້ານອື່ນເພິ່ນກໍຊິມາແບບນີ້ຫັ້ນນະ. ນີ້ຄືເຮົານີ້ກໍຮູ້ຈັກກັບເຮືອນບ່າວປັ້ນ ນີ້ກໍມາເຮືອນບ່າວປັ້ນຊີ້ນະ. ເອົາເບິ່ງ ສະບາຍດີ ສະບາຍດີ ສະບາຍດີ. ນັ່ງພຸ້ນ ບໍ່ຄິດກໍມາຈະພາດເນຍ. ເຄີຍເຫັນຢູ່ບໍ່? ຮະ? ເຄີຍເຫັນຢູ່ບໍ່? ເອີ ນີ້ ເອີ ລຳວົງສາມັກຄີ. ອັນມື້ກ່ອນເຮົາໄປເບິ່ງຢູ່ອັນອາຮອນນ້ຳ ຫາກະຄັ້ງທີສອງມາເຫັນຢູ່ນີ້ ເທື່ອທີໜຶ່ງເຫັນຢູ່. ໄປ ເຂົ້າ ເຂົ້າ ນີ້ ເອົາ ອັນ ສວຍ ກິນເຂົ້າກ່ອນ ກິນເຂົ້າກ່ອນບໍ່? ກິນເຂົ້າຈຶ່ງຖ່າຍ ກິນກ່ອນ ມັນຈັ່ງມີແຮງເນາະ ຈັ່ງມີແຮງເວົ້າ. ຮະ? ອໍ ໃສ່ ຊອຍນະ ຊອຍອັນ ຈະໜ້ອຍກ່ອນ ກິນເຂົ້າກ່ອນ. ເອີ ມັນຊິເປື້ອນມືນີ້ ຈັບເງິນແລ້ວກໍຈຶ່ງລ້າງມືກິນເຂົ້າ ຖືກແລ້ວ. ເອີ ອໍ ຕ້ອງອັນນັ້ນຢູ່ພຸ້ນບໍ? ເອີ ມັນມີບ່ອນໃຫ້ຢູ່ພຸ້ນ. ອໍ ເຮົາບໍ່ຮູ້ຈັກເນາະ. ອັນໃດ? ອໍ ແນວນັ້ນບໍ? ອັນ ຈັກຄອບຄົວເຂົາເຮັດ? ຈັກຄອບຄົວເຮັດລະປຶບ? ຈັກຄອບຄົວບໍ່ປັ້ນນີ້? 12 ຄອບຄົວ 12 ຫຼັງຄາເຮືອນ. ອໍ 12 ຫຼັງຄາເຮືອນ. ງົວຈັກໂຕ? ງົວ 30 ປາຍ 30 ປາຍໂຕ. ມື້ນ້ອຍຫຼືມື້ໃຫຍ່? ມື້ໃຫຍ່ແຫຼະ ມື້ນີ້ ມື້ນີ້ໝົດ ມື້ນີ້ ມື້ນີ້ນັ້ນແມ່ນມື້ເຂົ້າ ອໍ ທີ່ເລີຍ. ມື້ເຊົ້ານີ້ແມ່ນເຂົາໄປປ່າຊ້າມາແລ້ວແມ່ນບໍ່? ພຸ້ນແຫຼະ ມື້ເຊົ້ານີ້. ອໍ ມື້ເຊົ້ານີ້ໄປແລ້ວແມ່ນບໍ່? ມື້ເຊົ້ານີ້ໄປເອົາແລ້ວແຕ່ເຊົ້າ. ເອີ ປະມານ 5 ໂມງ. ປາໂທ ໄປແຕ່ 5 ໂມງບໍ່ທັນ ກໍແບບດຽວກັບຢູ່ອັນນັ້ນ. ເອີ ຄືຊິແບບດຽວກັບບ້ານອາຫໍເນາະ. ຄືກັນນັ້ນແຫຼະ ກັບບ້ານອາຫໍເຮັດຄືກັນນັ້ນແຫຼະ. ຄັນວ່າລະປຶບແລ້ວແມ່ນແລ້ວ ຄືກັນແຫຼະ ເນາະ. ຄືກັນ. ອັນຢູ່ແກ້ງປະນາວມື້ນັ້ນເພິ່ນມີຍາຄູບໍ່ເທື່ອນະ? ອັນນັ້ນບຸນນຳຍາຄູນັ້ນກະເຂົາເຮັດແລ້ວກະ ເຂົາເຮັດ ບັດເຂົາຊິເຂົ້າແລ້ວກະ ເຂົາມາແຕ່ພຸ້ນ ໄປເອົາຍາຄູໄປເອົາຢູ່ພຸ້ນ ແລ້ວກະມາແຕ່ພຸ້ນ ແລ້ວກະຮອດຫັ້ນແລ້ວເຂົາປະເລີຍ ແລ້ວກະພໍດີເຂົາເອົາ ຕີກອງ ແລ້ວກະສອງສາມຮອບຕີກອງ ແລ້ວກະປະກອງ ແລ້ວກະເອົາອັນນັ້ນເທັກເລີຍ ລົງນ້ຳແລ້ວເລີຍ. ໂອ້ ມັນກໍຊິຕ່າງກັນໜ້ອຍໜຶ່ງເນາະ. ແຖວເຮົາກໍຊິເຮັດແນວນັ້ນຄືກັນແຫຼະ ດຽວນີ້ມັນກໍຍາກແລ້ວດຽວນີ້. ເອີເນາະ ຕໍ່ໄປກໍຊິເປັນແບບນັ້ນເນາະ. ຂຶ້ນຮອດອັນນັ້ນແລ້ວກໍຊິປະເອົາກອງ ແລ້ວກໍຊິເອົາວົງດົນຕີເຂົາເລີຍ. ເອີ ຕໍ່ໄປມັນກໍຊິແບບສະໄໝໃໝ່. ສະເພາະມື້ນັ້ນຢູ່ແກ້ງປະນາວ ເຂົາວ່າເອົາຄີບອດໄປຫຼິ້ນ ເອົາຄີບອດໄປຫຼິ້ນຫັ້ນນະ. ເອີ ເອີ ມັນກໍຊິຄ່ອຍລຶບໄປເນາະ. ຄົນແບບບ້ານເຮົາເນາະ ຄົນແບບລາວລຸ່ມເຮົາ. ເອີ ອັນນີ້ມັນຫຼາຍ ພາກັນຢ້ານມາບືນ ມຶນບືນເຊ ຈົນພໍແຮງ. ພໍອີເວັນໄປຖ້າ ພໍດີ ຂຶ້ນບໍ່ໄດ້. ຝົນຕົກຊ່ຳນີ້ພໍດີ ບໍ່ໄດ້ເລີຍ ຂຶ້ນບໍ່ໄດ້ ຈົນໄດ້ຖອຍຫຼັງກັບ. ໂອ້ຍ ມາມັນເຈີຄົວນີ້ເດ້. ມາເຈີຄົວໃໝ່ວັນນີ້ ໂອ້ຍ ບໍ່ກ້າຂ້າມ. ທາງມາກະຢ້ານໄດ້ວ່າລິບໆມາ ມີແຕ່ປ່າ ແຕ່ແມ່ນຖືກທາງເລີຍ ໃຊ່ ແຕ່ວ່າມັນເປັນດຽວຄົວທາງດຽວເລີຍ. ໂອ້ຍ ແລ້ວກໍບອກ ມັນແປນຢູ່ແລ້ວ. ເອົ້າ ຄັນຫັ້ນເຮົາລ້ຽວຊ້າຍ ເຮົາໄປໃສບໍ່ ບໍ່ປັນ? ຮະ? ຄັນເຮົາລ້ຽວຊ້າຍອອກໄປນະ ໄປໃສ? ໄປເຊວັນພຸ້ນແລ້ວ. ກັບໄປໝ່ອງເກົ່າ ແມ່ນບໍ່? ເອີ ອັນຫັ້ນໃດ ໄປເຊວັນ ຜິດໜ້ອຍໜຶ່ງ ມັນກໍເລີ່ມບໍ່ກຽງແລ້ວພຸ້ນແລ້ວ ຄັນຕົກອົວພຸ້ນແລ້ວ. ປະໂທ ໄກເດ້ ມັນບໍ່ໄດ້ມີຄົນຂ້າມທາງ. ພໍແລ້ວ. ເອີ ມັນບໍ່ໄດ້ມີບ້ານຄົນເລີຍບໍ່ຫະ? ມີລົດມາກຽງພຸ້ນແຫຼະ ໄປຕາມລົດມາກຽງ. ໃຄແຕ່ມາຖືກເນາະ. ອັນນີ້ກະເປັນບັນຍາກາດພາຍໃນງານພີ່ນ້ອງ. ເພິ່ນແລ້ວແຫຼະເນາະ ສ່ວນຫຼາຍນະ ເພາະວ່າງົວອີ່ຫຍັງເພິ່ນກະຄົວແລ້ວແຫຼະພີ່ນ້ອງ ແລ້ວກະຫົວງົວຫົວຄວາຍກະຄືເອົາມາໄວ້ຢູ່ນີ້ແຫຼະເນາະ. ຕອນນີ້ເພິ່ນກະຕີກອງປ່າວອ້ອມບໍລິເວນຊຸມທີ່ເພິ່ນໄວ້ກະດູກຫັ້ນແຫຼະພີ່ນ້ອງ ໄວ້ອັນຜົງຂີ້ເຖົ້າທີ່ໄປເອົາມາຈາກປ່າເນາະ. ເພິ່ນໄປເອົາມາແຕ່ເຊົ້າແຫຼະພີ່ນ້ອງ ເພິ່ນໄປເອົາມາແຕ່ເຊົ້າໆພຸ້ນເນາະ ແຕ່ປະມານ 5 ໂມງເຊົ້າ ເຮົາມາກະຈົນ 3-4 ໂມງເລີຍພີ່ນ້ອງ ເພື່ອແລ້ວວຽກແລ້ວງານເນາະ ແລ້ວກະເພື່ອຫັ້ນເພື່ອນີ້ພີ່ນ້ອງ ມາລົດມາຄາຢູ່ໃນຫ້ວຍຫັ້ນອີກກະດົນເຕີບເນາະ ເພື່ອໂຄ້ງກັບໄປທາງໂຕນັ້ນຫະ. ຕອນນີ້ກະເປັນຕາມ່ວນ ເປັນຕາມ່ວນພີ່ນ້ອງພຸ້ນນະ. ເບິ່ງເພິ່ນກະຟ້ອນອ້ອມເນາະ. ເຄີຍຈັກຄົນກະຄົນລະສາມຮອບເນາະ ເຄີຍເຮືອນໃດມີຫຼາຍຄົນກະຫຼາຍຮອບພີ່ນ້ອງ ຄູນໄປເນາະ ໜຶ່ງຄົນຕໍ່ສາມຮອບ. ບັນຍາກາດອ້ອມຂ້າງກະຊິປະມານນີ້ເລີຍພີ່ນ້ອງ. ຄຶ້ມຟ້າຄຶ້ມຝົນເດ້ພີ່ນ້ອງ ມື້ນີ້ອາກາດດີໆ ພໍດີມ່ວນເລີຍເນາະ. ຈະເປັນສຸ້ງໃຜສຸ້ງມັນແບບນີ້ເນາະ. ຫົວງົວເພິ່ນກະຊິເອົາມາໄວ້ຢູ່ບໍລິເວນນີ້ແຫຼະພີ່ນ້ອງ. ອັນນີ້ໄດ້ຍິນວ່າ 30 ກວ່າໂຕເນາະ. ເອົ້າ ມີຄວາຍນຳເດ້ນີ້ເນາະ. ມີທັງງົວມີທັງຄວາຍ 30 ປາຍໂຕເນາະ. ປະມານ 31 32 ໂຕ 12 ຄອບຄົວພີ່ນ້ອງ 12 ຫຼັງຄາເຮືອນເນາະ. ຕາມ່ວນນຳເພິ່ນ ບຸນໃຫຍ່ຂອງເພິ່ນເລີຍ. ຜູ້ໃດທີ່ມາເປັນເຂີຍໃໝ່ກໍຕ້ອງໄດ້ຊ້ອມຕີກອງໄວ້ພີ່ນ້ອງ ໄດ້ມາເປັນເຂີຍບາດນີ້ກໍຄືຕ້ອງໄດ້ຕີກອງເນາະ. ອັນນີ້ມີທັງບ້ານໃກ້ເນາະ ທີ່ເພິ່ນແບບວ່າຫາມາຊ່ອຍວຽກເນາະ ພີ່ນ້ອງເພິ່ນກໍຊິເລົ່າແບບວ່າມາຊ່ອຍວຽກເດ້ພີ່ນ້ອງ. ບາງຄົນຫັ້ນນະ ມີ 11 ຄອບຄົວ ເພິ່ນກໍໄປເລົ່າຄົນຄົນດຽວ ແບບວ່າເອີ ນ້ອງນະພີ່ນ້ອງ ເພິ່ນກໍຊິເລົ່າໄປຊ່ອຍ. ຜູ້ແສຜູ້ສາວຜູ້ບ່າວກໍເຕັ້ນກັນຂະໜາດເລີຍພີ່ນ້ອງ. ເສັ້ນທີ່ເພິ່ນເໜັງນີ້ກໍຄືເໜັງໄປໃສ່ງົວ ກໍຄືກັນກັບງານບ້ານ ເອົາຫໍນ້ຳທີ່ເຮົາໄປໃນມື້ກ່ອນເລີຍພີ່ນ້ອງ. ນີ້ເພິ່ນເໜັງໄປເນາະ ງົວມີຈັກໂຕກໍເໜັງໄປເນາະ ເສັ້ນລະໂຕ ເສັ້ນລະໂຕເລີຍ. ເພິ່ນໜ້າຈະເລີ່ມຂ້າງົວແຕ່ປະມານຕອນຊິບ່າຍໆ ພີ່ນ້ອງ ເພາະວ່າເຮົາມາຮອດບ່າຍ 3 ນີ້ກໍໄດ້ກິນເຂົ້າແລ້ວເດ້ພີ່ນ້ອງ ໄດ້ກິນຊີ້ນງົວ. າວໜ້ອຍຍັງຫຼາຍເດ້ບາດນີ້ພີ່ນ້ອງ. ພີ່ນ້ອງເພິ່ນທີ່ເລົ່າມາກໍຊິນັ່ງຖ້າຢູ່ແຕ່ລະຊຸມແບບນີ້ພີ່ນ້ອງ, ຜູ້ໃດບໍ່ອອກມາເຕັ້ນກໍນັ່ງຖ້າເນາະ. ແຕ່ວ່າສ່ວນຫຼາຍນີ້ແມ່ນວ່າລອບເຄີຍຜູ້ໃດຊຸມໃດກໍຄືໄດ້ອອກມາຟ້ອນນຳກັນພີ່ນ້ອງ, ຜູ້ໃດຢາກອອກກໍອອກເນາະ, ຜູ້ໃດຟ້ອນບໍ່ໄຫວກໍແມ່ນນັ່ງຖ້າຢູ່ຊຸມ ນັ່ງເບິ່ງຜູ້ເພິ່ນມ່ວນເນາະ. ອັນນັ້ນອາດຈະແມ່ນເຄີຍຊຸມນັ້ນເນາະ. ນີ້ ຫຼັງຈາກທີ່ເຄີຍຕີຂອງຕີກອງຟ້ອນອ້ອມແລ້ວ ແລ້ວເພິ່ນກໍຊິມາອະລ່ອຍ. ໄດ້ຍິນເພິ່ນວ່າອະລ່ອຍເນາະພີ່ນ້ອງ, ກໍໜ້າຈະເປັນແບບວ່າ ການແບບວ່າ ອັນນ່າ ພິທີເພິ່ນຫັ້ນນະພີ່ນ້ອງ. ຈັກເພິ່ນລຳອີ່ຫຍັງກໍບໍ່ເຂົ້າໃຈນຳເພິ່ນດອກ. ແມ່ນ ເພິ່ນອະລ່ອຍເດ້ ແຕ່ລະຮອບ ແຕ່ລະຮອບທີ່ເຄີຍຕີກອງແລ້ວ ແລ້ວກໍຊິມີແບບວ່າອັນນີ້ ເພິ່ນເອີ້ນອະລ່ອຍ ອະລ່ອຍ. ເປັນໜຶ່ງໃນພິທີກຳເນາະ, ທຸກໆຮອບຈະມີການອະລ່ອຍແບບນີ້ເລີຍພີ່ນ້ອງ. ຕອນນີ້ຫັ້ນຝົນກໍຄຶ້ມຟ້າຄຶ້ມຝົນມາແຮງເລີຍພີ່ນ້ອງ, ຄືຊິຕົກອີກຢ່າງແຮງເລີຍເນາະຕອນນີ້. ຄຶ້ມຟ້າຄຶ້ມຝົນມາເລີຍ, ບໍ່ຈັກລົມກໍບັດນີ້ ຝົນຍິບນ້ອຍໆແລ້ວພີ່ນ້ອງ. ເມືອນີ້ຈັກຊິເປັນຈັ່ງໃດເນາະ, ແຕ່ວ່າຊິບໍ່ໄດ້ເມືອທາງເກົ່າເລີຍພີ່ນ້ອງ ເພາະວ່າມັນສ່ຽງແຮງ. ໂອ້ ລົມ ລົມ ລົມ. ນີ້ເພິ່ນໄດ້ເກັບກູ້ເຕັນແລ້ວພຸ້ນ, ຢ້ານເຕັນປິວ. ເພິ່ນເອົາເຕັນລົງເລີຍ. ລົມແຮງເລີຍເດ້ພີ່ນ້ອງນີ້. ໂທ້ ມື້ນີ້ ເຫັນເນາະ ຈັກລົມຈັກຝົນພີ່ນ້ອງ. ທາງບ້ານບໍ່ຮູ້ວ່າຕົກຫຼືບໍ່ເນາະ. ພຸ້ນເນາະ ຜູ້ບ່າວທາງພຸ້ນເພິ່ນກະເອີ້ນຢູ່ເວີກໆ ພີ່ນ້ອງ ຢາກເຂົ້າກ້ອງ. ເພິ່ນກໍມາຮ່ວມງານຄືກັນເນາະ. ເມື່ອກີ້ນີ້ຮອບເຄີຍຮອບນັ້ນ ພີ່ນ້ອງ ກໍຄືໜ້າຈະຄົບແລ້ວເນາະ, ຄົບເຄີຍແລ້ວເນາະ. ແລ້ວບັດນີ້ກໍມາຮອບອັນເຄີຍຮອບນີ້ພີ່ນ້ອງ, ເຄີຍຊຸມນີ້ເນາະ. ນີ້ເພິ່ນເອົາກອງມາໄວ້ແລ້ວ ໜ້າຈະເປັນຊຸມສຸດທ້າຍບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າອັນນີ້ເປັນຊຸມສຸດທ້າຍ ແຕ່ວ່າເພິ່ນກໍຊິຕີວຽນກັນໄປຈົນແຈ້ງພຸ້ນພີ່ນ້ອງ, ຈົນແຈ້ງຮອດມື້ອື່ນພຸ້ນເນາະ. ໄດ້ຍິນເພິ່ນວ່າແນວນັ້ນ. ກາງຄືນເພິ່ນກໍຊິຕີກອງຮ້ອງປ່າວຢູ່ແບບນີ້ເລີຍເນາະ. ໂອ້ຍ ນີ້ເດ້ ເພິ່ນຫາກໍເອົາມາກໍມີນີ້ ກຸລາ ງົວເພິ່ນຫາກໍເອົາມາກໍມີ ຍັງບໍ່ທັນຄົບເດ້. ເພິ່ນຫາກໍເອົາມາອີກຫົວມັນນະ. ສະເພາະວ່າບໍ່ຄົບ. ອັນນີ້ບໍ່ຮູ້ວ່າຈັກຫົວເນາະ, ໜ້າຈະປະມານຫົວໜຶ່ງບໍ່ພີ່ນ້ອງ. 31 ເນາະ ເພາະວ່ານີ້ເອົາມາຕື່ມອີກສອງຫົວ. ກໍຊິເອົາລຽນໆໆໄປຊັ້ນເນາະ, ຜູ້ໃດແລ້ວກໍເອົາລົງມາ. ພໍໆໆ ຢ່າເພີ່ງໄປ. ມີ FC ມາຖາມມາວ່າ ລົ້ມງົວລາຍນີ້ຊິກິນໝົດບໍ່? ບໍ່ ກິນໄດ້. ກິນໝົດຢູ່ບໍ່? ໃຜຊິກິນໄດ້? ເອົາ ບໍ່ ບໍ່ໄດ້ກິນອັນນີ້ ໝາຍເຖິງວ່າງົວຫັ້ນນະ ລົ້ມງົວຫຼາຍໂຕຊິກິນໝົດຢູ່ບໍ່? ບໍ່ໝົດດອກ ກິນ. ບໍ່ໝົດບໍ່? ບໍ່ໝົດດອກ. ນີ້ເຂົາຊິເວົ້າ ເຊື່ອໃຫ້ມັນຫຼາຍເບິ່ງ. ຂ້ອຍຈະຊົມເບິ່ງດູ. ບໍ່ໄປສັ່ງແບບນີ້. ໄປໃສ? ຊຸມນີ້ມີແຕ່ໄວໜຸ່ມຫຼາຍພີ່ນ້ອງ. ນີ້ກໍເລີ່ມແລ້ວເນາະ. ບໍ່ ບ້ານເຈົ້າໄດ້ທຸກຄົນບໍ່? ບໍ່ມີ. ຕີກັນຢູ່ທາງຕີເນາະ ຕີກັນຢູ່ທາງ. ເອົາໄປຖ່າຍ ຖ່າຍນີ້. ມາເຈີຄົນຮູ້ຈັກແລ້ວພີ່ນ້ອງນີ້. ບ້ານແກ້ງປ້າເນົາໄປເອົາປາ. ປ້າເນົາບ່ອນເອົາປາ. ລາວນີ້ແຫຼະ ໃຊ້ລາວນີ້ຫຼາຍກວ່າໝູ່ປາ. ໂອ້ ເພິ່ນ ຢູ່ແຕ່ບໍ່ຈື່. ບໍ່ ເຮົາໄປຫຼາຍບ່ອນນະ ເຮົາຈື່ນະ ແຕ່ເຮົາບໍ່ຈື່ວ່າ ແຕ່ງເຄື່ອງແບບນັ້ນແຫຼະ ເຮົາແຕ່ງເຄື່ອງຄື ມາແຕ່ງເຄື່ອງແລ້ວ ຈື່ຢູ່ຕິ ຄະແນນຢູ່ແກ້ງປະນາວ. ບ້ານແກ້ງປະນາວລະປ່ຽນເປັນວິໄສບັດນີ້. ບ້ານວິໄສ. ເອົາບ້ານວິໄສ. ເອົາບ້ານວິໄສ. ແມ່ນແຫຼະ. ແຕ່ເຮົາຈື່ແຕ່ແກ້ງປະນາວ. ຊິມານີ້ມາອີກແລ້ວ ມາອີກແລ້ວ ຜູ້ເປົ່າ ຜູ້ປີເດ້. ເຫັນໃນຄລິບກ່ອນ FC ຖາມວ່າ ລົ້ມງົວຫຼາຍປານນີ້ຊິກິນໝົດບໍ່? ດຽວເຮົາຊິລອງມາສອບຖາມເບິ່ງເນາະ. ນີ້ພໍ່ເຖົ້ານີ້ ລາວຄືຊິຮູ້. ພໍ່ເຖົ້າ ມີຄົນຖາມວ່າລົ້ມງົວຫຼາຍຫາຊິກິນໝົດບໍ່ແຕ່ລະເຮືອນນີ້? ຄືງານນີ້ນະ 30 ກວ່າໂຕພີ່ນ້ອງ. ແມ່ນແຫຼະ. ກິນໝົດບໍ່? ບໍ່ໄດ້ໝົດນະ ດ້ວຍມາຮີດມັນຊື່. ຮີດ ເພິ່ນເຮັດຮີດ ຮີດແລ້ວນີ້. ເປັນຫຍັງ ເປັນຫຍັງງົວນີ້ນະ ເຮົາຈຶ່ງລົ້ມຫຼາຍໂຕ? ເຮົາລົ້ມບໍ່ໄດ້ ຄືພໍ່ແມ່ນີ້ເອົາບຸນຄຸນພໍ່ແມ່ອອກ ແຕ່ລະແມ່ ອັນ ແຕ່ລະພໍ່ ແຕ່ລະພໍ່ອອກພໍ່ອອກແມ່ນະ ແບບນັ້ນແລ້ວ. ຄືຂ້ອຍຄຶດພໍ່ຄຶດແມ່ ຂ້ອຍອອກສອງໂຕຫັ້ນນະ. ນັ້ນນະ ຄືເຄີຍອີກຕ່າງຫາກ. ເຄີຍຕ່າງຫາກ ຕ່າງຫາກ. ແບບວ່າຊິມີແບບລົ້ມພິເສດ ແບບລົ້ມໃຫ້ແຂກມາໃນງານແດ່ ແລ້ວກະລົ້ມເພື່ອເອົາຫົວງົວຫາມາໄວ້ໃນພິທີ ແມ່ນບໍ່? ແມ່ນແຫຼະ. ສົມມຸດວ່າພໍ່ເຖົ້ານີ້ມີລູກເຂີຍສອງຄົນ. ສອງຄົນກັບ ກະສອງໂຕ ສອງໂຕງົວ. ບັດນີ້ລູກເຂີຍສອງລູກເຂີຍຫາມີລູກສາວຄົນລະຄົນ. ແຕ່ລະຄົນ ຊິມີອັນງົວຂອງລູກເຂີຍ ຫຼານເຂີຍເນາະ. ຫຼານເຂີຍ ຫຼານເຂີຍອີກ. ຄັນຫຼານເຂີຍມີເຂີຍອີກກະ ມີເຂີຍອີກ ມີອີກ. ສະແດງວ່າເຮືອນໜຶ່ງມັນກະຊິມີຫຼາຍໂຕຕາມຈຳນວນເຂີຍ. ຄັນວ່າ ຄັນເຂີຍບໍ່ມີເດ? ຕົກໂຕໜຶ່ງຫຳບໍ່ມີ ໃຫ້ໝູ. ໂອ້ ເອົາໝູກໍໄດ້ຢູ່. ໄດ້. ຄັນບໍ່ໃຫ້ໝູ ບໍ່ໃຫ້ງົວເລີຍເດ? ບໍ່ງົວບໍ່ໄດ້ ກໍລາວບໍ່ມີເດ້ ລາວບໍ່ມີຫຍັງໃຫ້ ກໍໝູກໍໄດ້ອອກ. ແລ້ວງານນີ້ຫັ້ນນະ ມັນມີທຸກປີບໍ່? ຄູ່ປີແລ້ວ ເຮົາວ່າມີ. ປີນີ້ຫຼາຍ ປີນີ້ຫຼາຍ ຫຼາຍ. ເຮົາຊິຈັດງານໄວຫຼືຊ້ານີ້ ມັນຂຶ້ນກັບຫຍັງ? ຮະ? ມັນຊິຂຶ້ນກັບຫຍັງວ່າ 5 ປີ 10 ປີບໍ່ ຫຼືວ່າທຸກໆປີນີ້ມັນຂຶ້ນກັບຫຍັງ? ອັນນີ້ແຕ່ເຫິງແລ້ວນີ້ ຫຼາຍປີແລ້ວ 10 ປາຍປີ 20 ປາຍປີ ຈະຂຶ້ນຕົວໜຶ່ງ. ເອົາ ຄັນເຮັດທຸກປີນີ້ ງົວມັນໄດ້ຊິໃຫຍ່ທັນ? ກະນັ້ນແຫຼະວ່າ ເຮັດຜູ້ວ່າຄືພໍ່ຄືລູກຄືພໍ່ນີ້ ຄຳຂ້ອຍນີ້ ພໍ່ແມ່ຄິດວ່າ ເອົ້າ ດຽວນີ້ຫັ້ນໃຫ້ພໍ່ໃຫ້ລູກໃຫ້ເຕົ້າ 2 ປີ 3 ປີ ເທື່ອໜຶ່ງ ເຮັດເທື່ອໜຶ່ງ. ມັນຈັ່ງງົວທັນ. ນັ້ນຈັ່ງໄດ້ງົວໄດ້ຄວາຍຫັ້ນນະ. ຄືສົມມຸດວ່າເຮົາລົ້ມແຕ່ຕົວດຽວເລີຍ ເຮັດໜ້ອຍໆ ບໍ່ໄດ້ ບໍ່ໄດ້ບໍ່? ບໍ່ໄດ້ເດ້. ບໍ່ໄດ້ ບໍ່ເປັນຮີດເນາະ. ບໍ່ເປັນຮີດ. ອັນນີ້ ນີ້ແຫຼະ ນີ້ລະປຸງນີ້ ປະເທດລະໂມກນີ້. ຄືແຕ່ລະຄອບຄົວທີ່ລົ້ມງົວຫຼາຍໆນີ້ ບໍ່ແມ່ນວ່າເພື່ອທີ່ຈະໃຫ້ຄົນກິນ ແຕ່ວ່າເພື່ອທີ່ຈະເອົາຫົວງົວມາເຮັດພິທີເນາະ. ແນວນັ້ນນະ ປະມານນັ້ນເນາະພີ່ນ້ອງ. ຈັກແມ່ນເພິ່ນເອົາຫຍັງມານະ ມາເຮັດຫຍັງເນາະ ມາຂອບຮີດຂອບຄອງບໍ່? ໄມ້ ມັນຕີບໍ່ເຂົ້າ ໄມ້ມັນຕີບໍ່ເຂົ້າ. ເພິ່ນຂາຍເຄື່ອງໃນລົດໄຖ. ບ່ອນນີ້ບ່ອນມ່ວນ ຜູ້ນ້ອຍກໍມີໄດ໋ນີ້ ວົງຜູ້ນ້ອຍກໍມີ. ມາກິນໝາກຂະປຸ້ນຢູ່ໃນງານ. ຖ້ວຍເທົ່າໃດນີ້ເອື້ອຍ? ຖ້ວຍ 15 ບາດ. 10,000 ກັບ 20 ບາດເລີຍ. 20 ບາດບໍ່? 20 ບາດ. ກະປິຍ່ອຍ. ປາເຂົ້າກັນນີ້ເນາະ. ບໍ່ມີໄມ້ຖູແລ້ວກິນຫຍັງ? ມີປາໝຶກຢູ່ພີ້. ມີ ແຊບຢູ່. ຕາບ່າວກະຖ້າຢູ່ພີ່ນ້ອງ. ໄປ ກິນເຂົ້າປຸ້ນເມື່ອກີ້ພີ່ນ້ອງ ກິນແລ້ວ ແລ້ວກະຊິເດີນທາງກັບບາດນີ້ ເພາະວ່າຢ້ານຝົນຕົກລັດທາງ. ງານລະປຶ້ມ ສາມຊີວິດໄດ໋ມື້ນີ້ ມີແຕ່ສາມສາວອີກເດ້. ສາມສາວ ແຕ່ສາມສາວ. ເອົ້າ ແມ່ຈັນມີລູກບໍ່? ເຈົ້າກໍບໍ່ມີລູກດ້ວຍເນາະ. ອັນມີຜົວບໍ່ຊະ? ເອົາ ກໍບໍ່ມີອີກ. ເດ້ ຖ່າຍໄປຫາແມ່ຈັນ ເມືອສາມຄົນວັນນີ້ພີ່ນ້ອງ. ວ່າຊິພາເພິ່ນໂຄ້ງພຸ້ນນະ ອອກເມືອງພະລານ ໄປເຊໂນ ຈຶ່ງເຂົ້າເຮືອນພຸ້ນນະ ໄປຮອດພຸ້ນແຫຼະ ອັນນ່າ ອັນນີ້ຫຍັງເກາະ ແກ້ງຫີນກາວ ບໍ່ຫີນກາວເນາະ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ພາພີ່ນ້ອງມາເບິ່ງປະເພນີລະປືບເນາະ. ຕໍ່ໄປນີ້ກໍຊິບໍ່ຄ່ອຍເຫັນແລ້ວພີ່ນ້ອງ ເພິ່ນກໍຊິຄ່ອຍແບບວ່າເຮັດໜ້ອຍລົງ ຫຼືວ່າ ອັນນ່າ ເຮັດແບບພຸດເນາະ ເພາະວ່າຫຼາຍໝູ່ບ້ານນັກ ເພິ່ນກໍບໍ່ຄ່ອຍໄດ້ເຮັດແລ້ວເດ້. ງານແບບນີ້ກໍຕ້ອງມີປ້ອງກັນເດີພີ່ນ້ອງ ທາງໜ້ານີ້ ຖ່າຍໄປທາງໜ້ານີ້ ເມືອກ່ອນເດີພໍ່ເຖົ້າເດີ. ບໍ່ ບໍ່ ມັນຍັງເນາະ ວ່າຈັ່ງໃດບັດນີ້ ເອີ ໂດຍ ໂດຍ ອັນນີ້ພີ່ນ້ອງ ທາງນັ້ນເພິ່ນປ້ອງກັນ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າ ສະບາຍດີ. ອັນນີ້ແມ່ນທີມປ້ອງກັນຄວາມສະຫງົບເພິ່ນ.